ະບາຍດີພີ່ນ້ອງ, ອັນນີ້ແມ່ນພາບບັນຍາກາດສະໜາມກິລາໂຮງຮຽນຂອງເດັກນ້ອຍປະຖົມ ຄັນແມ່ນເວົ້າບ້ານເຮົາ ປ.1 ຫາ ປ.5. ອັນນີ້ແມ່ນສະເພາະແຕ່ເດີ່ນຫຼິ້ນກິລາຂອງເຂົາເນາະ, ກໍຊິເປັນປະມານນີ້. ບ່ອນຫຼິ້ນຕ່າງໆ ກິລາປະເພດຕ່າງໆ. ອັນນີ້ແມ່ນຢູ່ເມືອງຮາແລນ ລັດມິຊິແກນ ສະໜາມກິລາໂຮງຮຽນປະຖົມ. ບ້ານເຂົາເຈົ້າກໍເປັນປະເທດທີ່ສວຍສົດງົດງາມ. ສະໜາມກິລາຂອງເດັກນ້ອຍກໍເປັນສະໜາມກິລາທີ່ທັນສະໄໝ. ມັນຈະເປັນຄ້າຍໆກັນເບິດທຸກໆບ່ອນທີ່ໂຮງຮຽນຢູ່ໃນອາເມລິກາ. ສະໜາມກິລາກັບໂຮງຮຽນຈະບໍ່ໄດ້ຢູ່ໃກ້ກັນ, ໂຮງຮຽນຈະຢູ່ໄກເຕີບ ແລ້ວກະສະໜາມກິລາກະເປັນອີກບ່ອນໜຶ່ງ. ເຂົາເຈົ້າກະຈະສ້າງໄວ້ເປັນແບບວ່າບ່ອນໂລ່ງໆ ມີບ່ອນຈອດລົດ, ທາງພຸ້ນກະເປັນພາກກິ້ງ ແລ້ວກະມີຕົ້ນໄມ້ຮົ່ມເຢັນດີ, ບັນຍາກາດກະດີ. ນີ້ກະມີບ່ອນຫຼິ້ນຂອງເດັກນ້ອຍພ້ອມ. ບັນຍາກາດກໍຊິປະມານນີ້. ເດີ່ນກໍກວ້າງຂວາງ. ຕໍ່ໄປທາງພຸ້ນກໍເປັນສະໜາມກິລາຂອງໂຮງຮຽນມັດທະຍົມ ຕໍ່ໄປພຸ້ນ ດຽວເຫັນມີທາງໄປໃກ້ໆ ກໍຍ່າງໄປກໍປະມານ 300 ແມັດນີ້ແຫຼະພີ່ນ້ອງ. ຂ້າມ ມັນຈະເປັນຮ່ອງນ້ຳ ແລ້ວກໍມີຂົວຂ້າມໄປ. ນີ້ເປັນພາກກິ້ງບ່ອນຈອດລົດຂອງໂຮງຮຽນ. ອາກາດມື້ນີ້ກໍດີ ມີແສງແດດ ແລ້ວກໍລົມເຢັນດີ ບໍ່ໜາວບໍ່ຮ້ອນ ພໍດີຢູ່ພີ່ນ້ອງ. ອັນນີ້ໄປຫັ້ນກໍແມ່ນເປັນສະໜາມກິລາຂອງໂຮງຮຽນມັດທະຍົມ ນັບແຕ່ຫ້ອງ 6 ຮອດຫ້ອງ 12. ຢູ່ພີ້ໂຮງຮຽນເຂົາເຈົ້າຈະຮ້ອງວ່າຫ້ອງ ຄັນວ່າ ປ.1 ກໍຫ້ອງ 1 ຮອດຫ້ອງ 5. ຄັນຫ້ອງ 6 ກໍຖືວ່າແມ່ນ ບ້ານເຮົາກໍແມ່ນ ມ.1 ແມ່ນຫ້ອງ 6 6 7 8 ກໍເປັນ ມ.1 ມ.2 ມ.3. ບັດນີ້ກໍ 9 10 11 12 ມ.4 ມ.5 ມ.6 ມ.7. ຫຼັງຈາກຮອດຫ້ອງ 12 ແລ້ວກໍຖືວ່າຈົບ ແລ້ວກໍແມ່ນໄປຮຽນວິຊາຊີບແລ້ວບັດນີ້ພີ່ນ້ອງ. ແຕ່ວ່າເຂົາເຈົ້າຮ້ອງຕ່າງກັນ ແຕ່ວ່າຫ້ອງ ປ.1 ຮອດຫ້ອງ ປ.12 ຫ້ອງ 1 ຮອດຫ້ອງ 12 ວ່າຊັ້ນຊະ. ເຮົາລະປະຖົມ ມັດທະຍົມ ມ.ຕົ້ນ ມ.ປາຍ ກະໄລຍະຮຽນກໍສ່ຳໆກັນລະ ແຕ່ວ່າບ້ານເຂົາເຈົ້າຮ້ອງຕ່າງກັນໜ້ອຍໜຶ່ງ. ຕົວນັ້ນກໍຊິເປັນໄຮ່ບັກສາລີ ໄຮ່ບັກສາລີສຸດຊົ່ວຫູຊົ່ວຕາເບື້ອງກັບນັ້ນ. ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງ. ຕົ້ນໄມ້ເຂົາເຈົ້າກໍຕົກແຕ່ງໄວ້ສວຍງາມ. ເວລາໃບໄມ້ມັນຫຼົ່ນມາ ເຂົາເຈົ້າກໍມີລົດມາເກັບເອົາ ແຕ່ວ່າບໍ່ໃຫ້ມັນຮົກວ່າຊັ້ນຊະ. ສະອາດງາມຕາພີ່ນ້ອງ. ບາຍບາຍເດີພີ່ນ້ອງເດີ. ເອົາພາບບັນຍາກາດຢູ່ USA ໃຫ້ພີ່ນ້ອງເບິ່ງ ເດີ່ນກິລາໂຮງຮຽນຂອງເດັກນ້ອຍປະຖົມ. ບາຍບາຍ.